ຄະນະຜູ້ແທນສະຫະພາບເອີຣົບປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບບັນດາປະເທດສະມາຊິກສະຫະພາບເອີຣົບ ຈັດງານສະເຫຼີມສະຫຼອງວັນເອີຣົບຄົບຮອບ 76 ປີ. ພິທີຈັດຂຶ້ນທີ່ນະຄອນຫຼວງວຽງຈັນ, ໂດຍເປັນກຽດເຂົ້າຮ່ວມໃນງານມີ ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ພ້ອມດ້ວຍບັນດາຜູ້ຕາງໜ້າຂັ້ນສູງຈາກພາກສ່ວນລັດຖະບານ, ເອກອັກຄະລັດຖະທູດ, ຫົວໜ້າອົງການຈັດຕັ້ງສາກົນ ແລະ ອົງການສະຫະປະຊາຊາດ. ວັນເອີຣົບແມ່ນກົງກັບວັນທີ 9 ພຶດສະພາຂອງທຸກໆປີ, ຖືເປັນວັນຄົບຮອບຂອງຖະແຫຼງການຊູແມນ ຄົບຮອບ 76 ປີ, ເຊິ່ງເປັນຂໍ້ສະເໜີຂອງທ່ານ ໂຣເບີດ ຊູແມນ ລັດຖະມົນຕີຕ່າງປະເທດຂອງຝຣັ່ງ ກ່ຽວກັບການຮ່ວມມືລະຫວ່າງປະເທດໃນເອີຣົບ. ຂໍ້ສະເໜີຂອງທ່ານ ຊູແມນ ຖືວ່າເປັນຈຸດເລີ່ມຕົ້ນຂອງສະຫະພາບເອີຣົບໃນປັດຈຸບັນ ແລະ ມີຂຶ້ນພຽງ 5 ປີ ພາຍຫຼັງສົງຄາມໂລກຄັ້ງທີ 2 ສິ້ນສຸດລົງໃນປີ 1950. ຖະແຫຼງການອັນໂດດເດັ່ນຂອງທ່ານ ໂຣເບີດ ຊູແມນ ແມ່ນອີງໃສ່ສອງຫຼັກການພື້ນຖານຄື ສັນຕິພາບ ແລະ ຄວາມສາມັກຄີ. ທ່ານ ໂຣເບີດ ຊູແມນ ແລະ ທ່ານ ຊູແມນ ແລະ ທ່ານອື່ນໆ ທີ່ເປັນລຸ້ນດຽວກັນຈາກປະເທດຝຣັ່ງ, ເຢຍລະມັນ, ອີຕາລີ, ແບນຊິກ, ລຸກຊຳບວກ ແລະ ໂຮນລັງ ຕ່າງກໍມີວິໄສທັດຮ່ວມກັນໃນການສ້າງທະວີບເອີຣົບໃຫ້ມີຄວາມສາມັກຄີ ແລະ ຍຸຕິຄວາມຂັດແຍ່ງລະຫວ່າງບັນດາປະເທດໃນເອີຣົບ, ເຊິ່ງວິໄສທັດຂອງພວກເຂົາແມ່ນຢາກໃຫ້ບັນດາປະເທດຕ່າງໆໃນເອີຣົບ ຮວບຮວມເອົາຊັບພະຍາກອນທາງຍຸດທະສາດຮ່ວມກັນ ເພື່ອເຮັດໃຫ້ສົງຄາມລະຫວ່າງຄູ່ແຂ່ງທາງປະຫວັດສາດໃນເວລານັ້ນ ເຊັ່ນ ຝຣັ່ງ ແລະ ເຢຍລະມັນ ບໍ່ມີທາງຈະເກີດຂຶ້ນໄດ້ອີກ, ບໍ່ວ່າຈະເປັນໃນທາງຄວາມຄິດ ຫຼື ໃນທາງປະຕິບັດ. ວິໄສທັດຂອງທ່ານ ຊູແມນ ໄດ້ເຕີບໃຫຍ່ຂຶ້ນເລື້ອຍໆ, ໂດຍເລີ່ມຈາກຫົກປະເທດສະມາຊິກ ມາເປັນ 27 ປະເທດໃນປັດຈຸບັນ, ພ້ອມທັງມີອີກເກົ້າປະເທດທີ່ກຳລັງສະໝັກເຂົ້າເປັນສະມາຊິກ, ໂດຍໃນນັ້ນລວມມີອູແກຣນ. ຈຸດແຂງຂອງສະຫະພາບເອີຣົບ ແມ່ນຄວາມສາມາດໃນການດຶງດູດ ແລະ ສ້າງແຮງບັນດານໃຈໃຫ້ກັບຜູ້ອື່ນມາໂດຍຕະຫຼອດ. ການຂະຫຍາຍຕົວຂອງສະມາຊິກຍັງຄົງເປັນໜຶ່ງໃນເຄື່ອງມືທີ່ມີປະສິດທິພາບທີ່ສຸດຂອງເອີຣົບ ສຳລັບການສົ່ງເສີມປະຊາທິປະໄຕ, ສະຖຽນລະພາບ ແລະ ຄວາມຈະເລີນຮຸ່ງເຮືອງໃນທົ່ວທະວີບເອີຣົບ. ທ່ານ ມາກ ກາລາເຮີ ໄດ້ກ່າວວ່າ, ພວກເຮົາທຸກຄົນລ້ວນແຕ່ໄດ້ຮັບຄວາມເຂັ້ມແຂງຈາກການເປັນຄູ່ຮ່ວມງານເອີຣົບ, ຈະຍັງຄົງເປັນຄູ່ຮ່ວມງານທີ່ເຂັ້ມແຂງ ແລະ ເຊື່ອຖືໄດ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນດ້ານການຮ່ວມມື, ການເຄົາລົບກົດໝາຍສາກົນ, ການແລກປ່ຽນເຊິ່ງກັນແລະກັນ ແລະ ກຽດສັກສີຂອງຄວາມເປັນມະນຸດ. ວັນເອີຣົບບໍ່ໄດ້ເປັນພຽງແຕ່ການສະເຫຼີມສະຫຼອງຄວາມເປັນເອກະພາບຂອງເອີຣົບເທົ່ານັ້ນ, ແຕ່ຍັງເປັນການສະເຫຼີມສະຫຼອງການເປັນຄູ່ຮ່ວມງານອັນຍືນຍົງຂອງພວກເຮົາໃນທົ່ວໂລກອີກດ້ວຍ. ໃນຂະນະທີ່ສະຫະພາບເອີຣົບພວມກ້າວໄປຂ້າງໜ້າດ້ວຍຄວາມມຸ່ງໝັ້ນຕໍ່ການຮ່ວມມືຫຼາຍຝ່າຍ ແລະ ການຮ່ວມມືສາກົນ, ວັນເອີຣົບໄດ້ເປັນສິ່ງເຕືອນໃຈໃຫ້ເຫັນວ່າ ສິ່ງທ້າທາຍຮ່ວມກັນຕ້ອງໄດ້ຮັບການແກ້ໄຂດ້ວຍວິທີການຮ່ວມກັນ ແລະ ຄວາມເປັນເອກະພາບຍັງຄົງເປັນຈຸດແຂງອັນຍິ່ງໃຫຍ່ທີ່ສຸດຂອງເອີຣົບ.